ປົກກະຕິແລ້ວ ແມ່ນນ້ອງສາວເປັນຜູ້ນອນເຝົ້າແມ່ ເປັນຜູ້ປະຈຳການນອນເຝົ້າແມ່. ແຕ່ບັງເອີນວ່າໃນຊ່ວງຫຼັງໆ ເພິ່ນໄດ້ຂໍລາ ວ່າຈະໄປດົມຢາມລູກຢາມຫຼານຢູ່ເກາະ. ຂ້ານ້ອຍກໍເລີຍໄດ້ຮັບໜ້າທີ່ຊົ່ວຄາວ ນອນເຝົ້າແມ່. ມື້ນັ້ນຂ້ານ້ອຍໄດ້ເຝົ້າແມ່ຈົນຮອດ 3 ໂມງເຄິ່ງຕອນເຊົ້າ. ຫຼັງຈາກນັ້ນບໍ່ຮູ້ຈັກວ່ານອນຫຼັບໄປຕອນໃດ. ຮູ້ເມື່ອຂຶ້ນມາປະມານ 5 ໂມງເຊົ້າ ບໍ່ໄດ້ຍິນສຽງຫັນໃຈແມ່ຄືຊຸມື້. ເລີຍຟ້າວລຸກຂຶ້ນມາຄຳເບິ່ງໜ້າ ຄຳເບິ່ງຄໍແມ່ ເຫັນວ່າແມ່ໄດ້ໝົດລົມໄປແລ້ວ ຈຶ່ງໄດ້ໂທບອກນ້ອງສາວຢູ່ເຮືອນຂ້າງ ແລະ ໂທບອກນ້ອງສາວຜູ້ຢູ່ທາງໄກໃຫ້ຮູ້ວ່າແມ່ເສຍແລ້ວ. ໃນໄລຍະນັ່ງເຝົ້າຂອນແມ່ ລໍຖ້າຕາເວັນຂຶ້ນ ໂດຍຄິດເຖິງຄຳສັ່ງຂອງນ້າສາວກັບນ້ອງສາວວ່າໃຫ້ຂຽນກອນໃຫ້ແມ່. ຂ້ານ້ອຍຈຶ່ງໄດ້ຄິດຂຽນກອນເປັນສັ້ນໆບົດນີ້ ດັ່ງນີ້ ທີ່ຈະມາຂໍແບ່ງປັນໃຫ້ທຸກທ່ານ ດັ່ງນີ້. ແມ່ແກ້ວຊີວິດນ້ອຍ ມໍລະນີເມືອບົນພຸ້ນແລ້ວ ໃນເມືອງຄົນທົນທຸກເວທະນາຢູ່ຄາຕຸນ ອາຍຸພູມພັນຫາຍ ມັນຂະຫຍາຍກາຍຍາວອ່ອນ ຈຶ່ງລະຂອນຂາດໄວ້ໄປຫົນພົບດີ ຂໍແມ່ໄປດີທ້ອນ ໃຫ້ຮອດບ່ອນສວງສະຫວັນພຸ້ນເດີ ອັນຜົນກິນຜົນທານ ທຸກປະການກອງທານ ທັງພະລາອານິສົງລ້ຳ ນຳທາງສວນສົມ ສົມປະສົງເກີດສັງ ສະຫວັນຟ້າຟ້າພູມ.